ໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາໂພນໂຮງ ແຂວງວຽງຈັນ ຈັດກອງປະຊຸມໃຫຍ່ຄັ້ງທີ 1. ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກດັ່ງກ່າວ ໄດ້ຈັດຂຶ້ນໃນວັນທີ 25 ມັງກອນ 2020 ຜ່ານມາ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ດາວເຮືອງ ນັນທະວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງວຽງຈັນ, ມີຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ມີເລຂາໜ່ວຍພັກອ້ອມຂ້າງ ພ້ອມດ້ວຍສະມາຊິກພັກພາຍໃນໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພູທອນ ດວງພະຈັນ ເລຂາໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາໂພນໂຮງ ໄດ້ກ່າວໃນບົດລາຍງານການເມືອງບາງຕອນວ່າ, ຜ່ານມາຄະນະໜ່ວຍພັກຂອງຕົນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານໄດ້ຮັບຮູ້ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຂອງພັກ, ຂໍ້ກຳນົດກົດລະບຽບຂອງລັດ ແລະ ຂໍ້ມູນຂ່າວສານຕ່າງໆ ເພື່ອນຳໄປໝູນໃຊ້ເຂົ້າໃນວຽກງານໃຫ້ສູງຂຶ້ນດ້ວຍຫຼາຍຮູບການ, ເຮັດໃຫ້ວຽກງານໄດ້ຮັບຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ, ເປັນຕົ້ນແມ່ນດ້ານວິຊາສະເພາະສຳເລັດຕາມຍຸດທະສາດ ແລະ ແຜນການດຳເນີນທຸລະກິດທີ່ທາງທະນາຄານວາງອອກ, ເປັນຕົ້ນແມ່ນດ້ານຕົວເລກໄຕມາດ 3 ປີ 2019 ຍອດຊັບສິນຕໍ່ໜີ້ບັນລຸ 696 ຕື້ກວ່າກີບ, ທຽບໃສ່ແຜນການປະຕິບັດໄດ້ 101 ສ່ວນຮ້ອຍ, ທຽບໃສ່ໄຕມາດ 3 ປີ 2015 ປະຕິບັດໄດ້ 349 ສ່ວນຮ້ອຍ ຫຼື ເພີ່ມຂຶ້ນ 497 ຕື້ກວ່າກີບ, ໄດ້ເອົາໃຈໃສ່ປັບປຸງການບໍລິການໃຫ້ມີຄວາມສະດວກ, ທັນສະໄໝຕາມທິດຊີ້ນຳຂອງຂັ້ນເທິງ. ປັດຈຸບັນມີໜ່ວຍບໍລິການເພີ່ມຂຶ້ນສາມໜ່ວຍ, ຕູ້ເອທີເອັມເພີ່ມຂຶ້ນ 10 ໜ່ວຍ, ຕູ້ຮັບຝາກເງິນໜຶ່ງໜ່ວຍ, ຕູ້ພິມສະຕິກເກີເສຍຄ່າທາງອັດຕະໂນມັດໜຶ່ງໜ່ວຍ, ມີຜູ້ໃຊ້ບັດເອທີເອັມຈຳນວນ 20,836 ບັດ, ເພີ່ມຂຶ້ນ 17,108 ບັດ, ເຊິ່ງມາຮອດໄຕມາດ 3 ປີ 2019 ມີຍອດສິນເຊື່ອສຸດທິ 164 ຕື້ກວ່າກີບ, ທຽບໃສ່ແຜນການປະຕິບັດໄດ້ 99 ສ່ວນຮ້ອຍ ແລະ ໜີ້ບໍ່ເກີດດອກອອກຜົນຈຳນວນ 2 ຕື້ 624 ລ້ານກີບ, ກວມ 1.60 ສ່ວນຮ້ອຍ, ຕ່ຳກວ່າຕົວເລກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດ 3 ສ່ວນຮ້ອຍ. ໃນກອງປະຊຸມ, ບັນດາຜູ້ແທນສົມບູນຈຳນວນ 15 ສະຫາຍ ໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາໂພນໂຮງຊຸດໃໝ່ສາມສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ພູທອນ ດວງພະຈັນ ເປັນເລຂາໜ່ວຍພັກ, ສະຫາຍ ນາງ ສົມໄພວັນ ພອນຄຳມາ ເປັນຮອງເລຂາໜ່ວຍພັກ ທັງເປັນຜູ້ກວດກາໜ່ວຍພັກ ແລະ ເລືອກເອົາສະຫາຍ ຄຳພອນ ຍ້ອຍສາຍຄຳ ເປັນຄະນະໜ່ວຍພັກຊຸດໃໝ່, ພ້ອມທັງເລືອກເອົາຜູ້ແທນສົມບູນໜຶ່ງສະຫາຍ ແລະ ສຳຮອງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງວຽງຈັນຕື່ມອີກ.